ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງເມືອງນະຄອນຫຼວງຮ່າໂນ້ຍ ພີ່ນ້ອງເອີຍ. ຮ່າໂນ້ຍຍາມຄ່ຳຄືນເນາະພີ່ນ້ອງ, ບັນຍາກາດສຸດຍອດເລີຍ. ເຂດນີ້ຈະເປັນເຂດໃຈກາງເມືອງເລີຍ ແລ້ວກະເປັນເຂດຕະຫຼາດແລງເນາະ. ໂທ້ ພີ່ນ້ອງ ຄົນນີ້ຖືວ່າສຸດຍອດ. ດຽວອຸ່ນໃຈຈະພາຍ່າງເລາະເຂດນີ້ເບິ່ງວ່າບັນຍາກາດຈະເປັນຈັ່ງໃດພີ່ນ້ອງ. ຄວາມວຸ່ນວາຍເນາະ, ຄົນນີ້ກຳລັງແຫ່ຫຼັ່ງໄຫຼກັນເຂົ້າມາມື້ນີ້. ຕອນສວາຍຈະເປີດໃຫ້ລົດແລ່ນປົກກະຕິເນາະເຂດນີ້, ແຕ່ວ່າຕອນຄືນແບບນີ້ຈະກາຍເປັນຖະໜົນຄົນຍ່າງແບບນີ້ແຫຼະ. ປາດໂທ້ ຮ້ານອາຫານນີ້ກວມທາງມາເປັນເຄິ່ງເນາະ. ທາງຄົນຍ່າງນີ້ເກືອບຍ່າງບໍ່ໄດ້ພີ່ນ້ອງ, ສອງຂ້າງທາງ. ວ້າວ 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 ທັງນັກທ່ອງທ່ຽວ ທັງຄົນພື້ນທີ່ພີ່ນ້ອງ ເຕັມກັນຕະພຶດຕະພື. ສຸດຍອດເລີຍ ເມືອງແຫ່ງປະຊາກອນ 8 ກວ່າລ້ານຄົນເນາະພີ່ນ້ອງ ອາໄສຢູ່ນະຄອນຫຼວງແຫ່ງນີ້. ມາເບິ່ງນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດ. ບັນຍາກາດສຸດຍອດ. ວ້າວ ໜ້າຈະໃຫຍ່ຍາວພໍສົມຄວນແຫຼະ ຖະໜົນນີ້ເນາະ. ໂທ້ ສ່ວນຫຼາຍກໍຈະເປັນຮ້ານອາຫານ ບໍ່ວ່າຈະນັ່ງກິນເຂົ້າກິນດື່ມທົ່ວໄປເນາະ. Xôi xéo, xôi lạc, xôi dừa, bánh khúc đây. ວ້າວ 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 ຄືວ່າທຸກແຈທຸກມຸມມີຄົນຫຼາຍແບບນີ້ເລີຍ. Come here, sir. Okay, sir. Very, are you very ຍັງໄປທາງໜ້າພຸ້ນເຕັກໆ ພີ່ນ້ອງ. ຊິປະມານນີ້ ເສັ້ນນີ້ກໍໄດ້ ເສັ້ນນີ້ຍັງມີລົດແລ່ນຢູ່. ວ້າວ ເບິ່ງໄປພຸ້ນ ແລ້ວອຸ່ນໃຈຈະພາຍ່າງໄປທາງນີ້ພີ່ນ້ອງ. ນີ້ເລີຍພີ່ນ້ອງ ອຸ່ນໃຈຍ່າງມາຕໍ່ເສັ້ນນີ້ເນາະ ເປັນແບບນີ້ເລີຍ. ວ້າວ ງາມຫຼາຍ ງາມຫຼາຍ ທັງງາມທັງວຸ່ນວາຍ. ເຂດນີ້ໜ້າຈະບໍ່ແມ່ນເຂດທີ່ວ່າເປັນຕະຫຼາດແລງທີ່ເຂົາເຈົ້າຂາຍເປັນປະເພດເສື້ອຜ້າເນາະ, ກໍຈະມີຢູ່ ແຕ່ວ່າຈະເປັນຮ້ານຢູ່ແຄມທາງນະ. ໜ້າຈະມີຈຸດທີ່ວ່າເຂົາເຈົ້າຂາຍເປັນເສື້ອຜ້າຢູ່ກາງທາງເລີຍຫັ້ນນະ, ແຕ່ບໍ່ແນ່ໃຈວ່າຢູ່ເສັ້ນໃດ. ດຽວຈະພາຍ່າງໄປເລື້ອຍໆຕາມເສັ້ນນີ້ ວ່າເປັນຈັ່ງໃດ. ມາເຂດນີ້ກໍຈະງຽບສະຫງົບແດ່ໜ້ອຍໜຶ່ງເນາະ. ໂອ້ ອັນນີ້ມີງານມາຫຍັງຢູ່ກາງທາງເລີຍ. ໂອ້ ເຊບສົດເລີຍເນາະ. ເຊບສົດເລີຍ. ອັດແໜ້ນກັນ. ໂອ້ ຍັງຍາວໄປເລື້ອຍໆ ດຽວຈະນຳໄປຕື່ມຈັກໜ່ອຍ ໜ້າຈະມີທາງລ້ຽວໄປທາງຂວາເນາະ ໜ້າຈະແມ່ນຕະຫຼາດເສື້ອຜ້າບໍ ລອງໄປເບິ່ງ. ໂອເຄ ທາງຍ່າງມາໜ້າຈະສິ້ນສຸດຢູ່ທາງໜ້ານີ້. ເຂດນີ້ຈະບໍ່ວຸ່ນປານໃດເນາະ ທຽບໃສ່ເມື່ອກີ້ຕອນເຮົາເປີດຄລິບທຳອິດເນາະ. ຍ່າງມາກໍຈະປະມານນີ້. ໂອ້ ເຂດນີ້ເປັນ ໂອ້ ຈຳໄດ້ແລ້ວພີ່ນ້ອງ. ຕອນສວາຍອຸ່ນໃຈກໍຜ່ານມາເຂດນີ້ເຊັ່ນກັນເນາະ. ເປັນເດີ່ນກວ້າງເລີຍລະ. ວ້າວ ຄົນນີ້ຖືວ່າມີຢູ່ທຸກແຈທຸກມຸມເລີຍພີ່ນ້ອງ. ຫຼັກໆກໍຄືນັກທ່ອງທ່ຽວເນາະ ຊາວຕາເວັນຕົກນີ້ຖືວ່າຫຼາຍເລີຍລະ. ແລ້ວກໍມີເຫັນເປັນຄົນຫວຽດນາມບາງສ່ວນເນາະ. ດຽວຈະພາເຂົ້າເສັ້ນນີ້ ແຕ່ວ່າກ່ອນຈະເຂົ້າໄປເສັ້ນນີ້ ຂໍໃຫ້ເບິ່ງບັນຍາກາດກັບໄປທາງນີ້ແປັບໜຶ່ງ. ວ້າວ ສຸດຍອດເລີຍ. ມາເສັ້ນນີ້ໜ້າຈະເປັນເສັ້ນທີ່ວ່າຂາຍເຄື່ອງທີ່ລະນຶກຕ່າງໆ ແລ້ວກໍມີອາຫານພ້ອມ ເພາະວ່າເມື່ອກີ້ຕອນເປີດຄລິບມາແມ່ນເສັ້ນທີ່ວ່າບັນຍາກາດເປັນຮ້ານອາຫານ ນັ່ງລຽບແຄມທາງມາພີ່ນ້ອງ. ແຕ່ວ່າມາເສັ້ນນີ້ເປັນເຄື່ອງທີ່ລະນຶກ ເສື້ອຜ້າຕ່າງໆ ມີຫຼາກຫຼາຍເລີຍ. ວ້າວ ໂອ້ ອັດແໜ້ນພີ່ນ້ອງ ອັດແໜ້ນ ຫຼາຍເລີຍເນາະ. ບອກໄດ້ເລີຍວ່າຕະຫຼາດນີ້ໃຫຍ່ແນ່ນອນ. ໂທ້ ໄປແລ້ວບາດນີ້. ວ້າວ ຍ່າງຜ່ານໄດ້ບໍ່ລະນີ້? ຍອມຮັບວ່າຄົນຫຼາຍ ກໍຈະເປັນນ້ຳຫອມປະເພດຕ່າງໆເນາະ ເສື້ອຜ້າ ເຄື່ອງຂອງໃຊ້. ວ້າວ. ເນື່ອງຈາກວ່າຕະຫຼາດເມື່ອກີ້ນີ້ຄົນຫຼາຍເກີນໄປພີ່ນ້ອງ, ຍ່າງຜ່ານກະລຳບາກໜ້ອຍໜຶ່ງ. ອຸ່ນໃຈກໍເລີຍວ່າອອກຈາກຕະຫຼາດເສື້ອຜ້າ ຫຼືວ່າເຄື່ອງຂອງທີ່ລະນຶກ ອອກມາເສັ້ນເຂດຖະໜົນຄົນຍ່າງພີ່ນ້ອງ, ແຕ່ວ່າກໍບໍ່ຮູ້ວ່າຈະໄປທາງໃດຕອນນີ້. ດຽວຈະຊອກທາງຍ່າງເລາະໄປເລື້ອຍໆ ພີ່ນ້ອງ. ຕອນນີ້ບໍ່ຮູ້ວ່າຢູ່ຈຸດໃດແລ້ວ, ກະຊິພາໄປເລື້ອຍໆເນາະ. ດຽວຈັກໜ້ອຍຄ່ອຍວ່າກັນວ່າຊິຫຼົງທາງໄປທາງໃດ, ເພາະວ່າເບິ່ງໄປທາງໃດກໍຄືທາງຄືກັນເບິດພີ່ນ້ອງ. ຄົນນີ້ແໜ້ນໄປທັງໝົດເລີຍເນາະ, ຄົນຫຼາຍ. ບໍ່ຮູ້ວ່າທາງໃດເປັນທາງໃດແລ້ວ, ຕອນນີ້ຖືວ່າຫຼົງແລ້ວເນາະ. ຈຸດທີ່ວ່າອຸ່ນໃຈອອກມາເມື່ອກີ້ນີ້ຢູ່ຈຸດໃດເນາະ, ຈຸດເຮົາເປີດຄລິບເລີ່ມຕົ້ນ. ດຽວຈະພາໄປທາງນີ້ລະ ໄປເບິ່ງກ່ອນພີ່ນ້ອງ, ແລ້ວບາດນັ້ນຈຶ່ງວ່າກັນເນາະ. ເບິ່ງໄປຕື່ມຈັກໜ້ອຍ, ເບິ່ງໄປຕື່ມຈັກໜ້ອຍ. ເຂດນີ້ກະສາມາດຂີ່ລົດຈັກໄດ້ ຜ່ານເຂດນີ້ ແລ້ວກະຄົນກະຍັງຍ່າງຫຼາຍໆ. ຕອນນີ້ກະປະມານ 8 ໂມງປາຍ. ຕາມທີ່ວ່າຖາມຄົນພື້ນທີ່ເມື່ອກີ້ ເພິ່ນວ່າເຂດນີ້ມີບາງຮ້ານບາງບ່ອນນີ້ເປີດຮອດ 5 ໂມງເຊົ້າພີ່ນ້ອງ. ດຽວຈະພາຍ່າງໄປເສັ້ນນີ້ຕື່ມໜ້ອຍໜຶ່ງ ລອງຍ່າງໄປເສັ້ນນີ້ເບິ່ງ. ເມື່ອກີ້ນີ້ເຮົາໜ້າຈະຜ່ານເຂດຢູ່ທາງໜ້າພຸ້ນພີ່ນ້ອງ ມີເສັ້ນໜຶ່ງຢູ່ທາງໜ້າພຸ້ນເປັນສີ່ແຍກ ໜ້າຈະແມ່ນອຸ່ນໃຈຍ່າງຈາກທາງຊ້າຍມືຜ່ານເສັ້ນນີ້ໄປທາງຂວາມື ກະໜ້າຈະແມ່ນ ແຕ່ກະບໍ່ແນ່ໃຈ ເພາະວ່າຕອນນີ້ຖືວ່າຫຼົງລະ ບໍ່ຮູ້ວ່າແມ່ນທາງໃດເປັນທາງໃດລະພີ່ນ້ອງ. ແຕ່ກະຈະພາຍ່າງໄປເລື້ອຍໆ. ສະອອນຮ້ານຂາຍເຄື່ອງ ເປັນອາຫານການກິນເຄື່ອງດື່ມພີ່ນ້ອງ ກະຖືວ່າລັກສະນະແບບໂຕະຕັ່ງນີ້ກະເອົາລົງມາແບບຊົ່ວຄາວສຸດໆເລີຍ. ບາງເທື່ອນີ້ກະໂຕະນ້ອຍໆ ຕ່ຳໆເຕ້ຍໆ ແລ້ວກະເອົາຕັ່ງທີ່ເຫັນຢູ່ທາງໜ້ານີ້ບໍ ເຫັນບໍ ທາງຊ້າຍມືນີ້ ເປັນຮ້ານອາຫານແຫຼະນີ້ພີ່ນ້ອງ ເອົາມາຕັ້ງຢູ່ແຄມທາງນີ້ ແລ້ວກະຂາຍແບບປະຢັດພື້ນທີ່ເນາະ ໃຊ້ພື້ນທີ່ເປັນປະໂຫຍດຂະໜາດພີ່ນ້ອງ. ທາງຂວາມືຊິລຽບແຄມທາງໄປ ຖືວ່າຮ້ານບໍ່ຫຼາຍເດ້ເຂດນີ້. ດຽວຈະພາໄປເຂດທີ່ວ່າມີຮ້ານຫຼາຍໆ ແລະ ມີລັກສະນະເປັນຮ້ານອາຫານ ສາມາດນັ່ງກິນດື່ມໄດ້. ຈະຍ່າງຜ່ານໜ້ອຍໜຶ່ງເນາະ ອາດຈະວຸ່ນວາຍໜ້ອຍໜຶ່ງ ແຕ່ວ່າເຂດນີ້ກໍອາດຈະງຽບແດ່. ມີຝຣັ່ງ ເກົາຫຼີ ຍີ່ປຸ່ນ ຫຼາຍເລີຍ ແລ້ວກະມີຄົນພື້ນທີ່ເນາະ ຄົນຫວຽດນາມກັນເອງ ທ່ຽວກະຫຼາຍພໍສົມຄວນພີ່ນ້ອງ. ກະໜ້າຈະແມ່ນຄົນຫວຽດນາມທີ່ວ່າມາແຕ່ພາກອື່ນແຂວງອື່ນ ກະເຫັນຫຼາຍພໍສົມຄວນ. ເຫັນບໍ່ ໂຕະທາງໜ້ານີ້ເປັນຮ້ານອາຫານລະພີ່ນ້ອງ ນັ່ງແບບສົມ ບາງເທື່ອນີ້ເກືອບວ່າຢູ່ກາງທາງເລີຍລະ. ໃຊ້ພື້ນທີ່ແບບເປັນປະໂຫຍດເນາະ. ຕອນນີ້ອຸ່ນໃຈຍ່າງມາເສັ້ນນີ້ ຈຳໄດ້ເລີຍວ່າຢູ່ຈຸດໃດຕອນນີ້. ດຽວມີທາງແຍກ ມີທາງແຍກ ມີຮ່ອມໜ້ອຍໜຶ່ງຢູ່ທາງຂວາມືພີ່ນ້ອງ. ດຽວຍ່າງໄປແລ້ວຈະລ້ຽວເຂົ້າໄປໃຫ້ເບິ່ງ ກໍຈະເປັນຈຸດທີ່ວ່າຫຼາຍຄົນມານັ່ງ ແລ້ວກໍເປັນຮ້ານກິນດື່ມຕ່າງໆນີ້ແຫຼະ. ດຽວທາງໜ້ານີ້ແຫຼະພີ່ນ້ອງ ດຽວຈະພາເຂົ້າໄປເບິ່ງ. ບໍ່ແນ່ໃຈວ່າຈະຜ່ານໄດ້ບໍ່ນີ້. ແນ່ ຄັກສຸດເລີຍພີ່ນ້ອງ. ນັກທ່ອງທ່ຽວຝຣັ່ງ ອັງກິດ ເຢຍລະມັນ ຍີ່ປຸ່ນ ເກົາຫຼີ ຈີນ ມາກອງຢູ່ນີ້ໝົດແຫຼະພີ່ນ້ອງ. ດຽວຈະພາຍ່າງຜ່ານເບິ່ງເນາະ ພາຍ່າງຜ່ານເຂົ້າໄປ ຮ່ອມນ້ອຍໆ ແຕ່ວ່າອັດແໜ້ນ. ກໍຄືຮູ້ກັນແຫຼະເນາະ ຢູ່ຫວຽດນາມນີ້ຈະໃຊ້ພື້ນທີ່ໃຫ້ເປັນປະໂຫຍດສູງສຸດເລີຍພີ່ນ້ອງ. ບາງເທື່ອເປັນຮ່ອມນ້ອຍໆເຂົ້າໄປ ຫຼືວ່າຫ້ອງນ້ອຍໆນີ້ ສາມາດເຮັດໄດ້ຫຼາຍຢ່າງເລີຍລະ. ແບບນີ້ເລີຍເນາະ ສອງຂ້າງທາງຍ່າງແບບນີ້ຖືວ່າເຕັມເປັນຮ້ານໝົດແຫຼະພີ່ນ້ອງ. ທາງທີ່ວ່າເປັນແບບນີ້ກໍມີຫຼາຍເສັ້ນຢູ່ ຍາວເລີຍລະ. ໂອເຄພີ່ນ້ອງ ຕອນນີ້ອຸ່ນໃຈກໍອອກຈາກເສັ້ນທີ່ວ່າຜ່ານມາເມື່ອກີ້ເນາະ ເບິ່ງຫຼາຍບໍ່ໄດ້ພີ່ນ້ອງ ຢ້ານຕິດເນາະ ເບິ່ງຫຼາຍບໍ່ໄດ້ ຢ້ານຕິດແດງ ເພາະວ່າມີຫຼາຍແນວຢູ່ໃນຫັ້ນເນາະ ຖືວ່າມີຫຼາຍຢ່າງທີ່ວ່າບໍ່ສາມາດເຜີຍແຜ່ພີ່ນ້ອງ ວ່າຊີ້ຊະເນາະ ບໍ່ສາມາດຖ່າຍອອກມາໄດ້. ກໍເລີຍວ່າຍ່າງອອກມາທາງນອກ ຕອນນີ້ກໍຖືວ່າອອກມາຢູ່ເສັ້ນທາງຍ່າງ ຖະໜົນຄົນຍ່າງປົກກະຕິ. ກະຊິປະມານນີ້ພີ່ນ້ອງ ໃຈກາງເມືອງຮ່າໂນ້ຍ ປະເທດຫວຽດນາມ ໃນຍາມຄ່ຳຄືນເນາະ ເຂດຕະຫຼາດແລງ ຫຼືວ່າຕະຫຼາດຄ່ຳ ແລ້ວກະຖະໜົນຄົນຍ່າງກະຊິປະມານນີ້ເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຖ້າທ່ານໃດເຂົ້າມາແລ້ວກະຫວັງວ່າຄົງຈະໄປກົດຕິດຕາມເນາະ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ອຸ່ນໃຈເຮັດຄລິບຕໍ່ໄປພີ່ນ້ອງ. ສຳລັບຄລິບຕໍ່ໄປກະຍັງຈະຢູ່ຫວຽດນາມພີ່ນ້ອງ ວ່າອຸ່ນໃຈຈະພາໄປເບິ່ງໃສແດ່ເນາະ. ເຈີກັນຄລິບຕໍ່ໄປ ສະບາຍດີ.